ມີແຕ່ຍອດງາມໆ. ທາງນ້ອງນາງ ສະບາຍດີລະ? ສະບາຍດີ. ໂດຍ ເອົາ ເບິດສູ່ຄູ່ສູ່ຄົນເດີ. ເອົາ ສະບາຍດີເນາະ. ຈັ່ງຊິຊ່ອຍຄົນລະສອງຖົງເດີ. ໂດຍ ຄົນລະສອງຖົງພີ່ນ້ອງ. ອັນນີ້ກະຂອງເຈົ້າເນາະ. ອັນດຽວຊຸມເຈົ້າແບ່ງກັນເດີ. ໂດຍ ເອົາໄປຫານກັນເດີ. ເອົາລະ ອັນນີ້ 120,000 ເນາະ. ໂອ້ຍ ໂອ້ຍ ຊິບໍ່ໄດ້ຢືມເງິນນ້ອງສອນກ່ອນບໍ່ນີ້? ສອນ ສອນ ມີວ່າຢືມແດ່ 10,000 ກໍໄດ້. ເບິດເງິນບໍ່ພໍຊ້ຳເວີຍ ໂທດ. ສິ່ງຂອງບໍ່ເຄີຍເຫັນກະຊິໄດ້ເຫັນບາດນີ້ເນາະ. ຈັກແມ່ນຫຍັງຢູ່ໃນກະສອບ ຢູ່ໃນກະເປົານີ້. ມັນຄືເປັນຄືຢາງແບບເມືອກໆ ລື່ນໆ ແທ້ນີ້ເນາະ. ແມ່ນຫຍັງອັນນີ້ນະ ນ້ອງສອນ? ຢາງບົງ. ຮະ? ຢາງບົງ. ຢາງບົງບໍ່ນີ້ນະ? ໂອ້ ດຽວ ເອົາໜ້ອຍນີ້ໃໝ່ກ່ອນ. ເອົາມາແຕ່ໃສອັນນີ້ນະ? ເຈົ້າເອົາມາແຕ່ໃສ? ມາແຕ່ສວນ. ແຕ່ສວນເຈົ້າບໍ່? ໂດຍ. ໂອ້ ເສື້ອກໍຄໍຍາວແທ້ນີ້ ເຮົາບໍ່ໄດ້. ສວນເຈົ້າເອງຫັ້ນບໍ່? ໂດຍ. ໂອ້ ຊິເອົາໄປເຮັດແນວໃດບາດນີ້ນະ ອັນນີ້ນະ? ຂາຍເລີຍ. ຮະ? ຂາຍ. ບໍ່ໄດ້ຕາກແດດອີກບໍ່? ບໍ່. ໂອ້ ໂທ້ ພີ່ນ້ອງເອີຍ. ເອົາເບິ່ງ ຈັບນີ້ ອັນນີ້ ນີ້ແຫຼະ ອັນນີ້ເນາະ ຢາງບົງແລ້ວນະ. ນີ້ນະ ເຈົ້າໄປຂູດເອົາບໍ່ນີ້ນະ? ໂດຍ. ເອົາໄປຂູດແລ້ວນະ ມັນ ອໍ ພີ່ນ້ອງ ມັນກໍເປັນຢາງແນວນີ້ນີ້. ໂດຍ. ເນາະ. ເຮັດຢາເຮັດຫຍັງເອີຍ. ອັນນີ້ຂູດຈັກຊົ່ວໂມງນີ້ ສາມກະເປົານີ້? ມັນມື້. ອັນນີ້ໄດ໋. ເຮັດນຳກັນຈັກຄົນ? ສອງຄົນ. ສອງຄົນບໍ່ ເຈົ້າເຮັດນີ້ນະ? ສາມກະສອບ ສາມກະເປົານີ້ນີ້ ປະມານ ຄິດວ່າປະມານຈັກໂລແຫຼະ ກໍເປັນເງິນນີ້ໄດ້ເທົ່າໃດເນາະ? ນ້ຳມັນຍັງບໍ່ລົງໝົດ ຈິງໆ ກະເປົາໜຶ່ງ 20 ປາຍໂລ ນີ້ນ້ຳບໍ່ໄດ້ລົງເດ້. ຄາດວ່າປະມານສາມເປົານີ້ ຄ່າເປັນເງິນນີ້ປະມານເທົ່າໃດ? ກະປະມານຫັ້ນນະ. ປະມານ ໄດ້ລະ 90,000 70,000. ອັນລວມເບິດສາມກະເປົານີ້ເດ້ ໂລລະພັນ 90,000 ປະມານ ຊື່ເດ້. ຄັນ ອໍ ຢາງບົງປ່າ ຢາງບົງປ່າເດ້ ບໍ່ແມ່ນຢາງບົງເຮົາປູກເອງເດ້. ຢາງບົງເຮົາປູກເອງກະໂລ 5,000. ອັນນີ້ຢາງບົງປ່ານີ້ເນາະ. ໂດຍ. ຢາງບົງອັນ ຢາງບົງທີ່ວ່າປູກນັ້ນຂູດເອົາເນາະ. ໂດຍ. ນັ້ນຊິລາຄາໜຶ່ງ. ໂດຍ ໂລ 5,000. ອັນນັ້ນໂລ 5,000. ໂອ້ ມີໂລລະ 1,500 ເດ້. ໂດຍ ໂດຍ ເອົາ ອັນນີ້ກະຢາງບົງຢູ່ໃນສວນເຈົ້າເອງ ອັນນີ້ເນາະ. ນ້ອງເພິ່ນໄປຂູດມານຳກັນສອງຄົນ ພີ່ນ້ອງເອີຍເນາະ. ມີຢາງບົງປ່າເດ້. ໂດຍ ໂດຍ ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ຫາກະມາແຕ່ຂຶ້ນບ້ານໃໝ່ຂອງທາງນ້ອງໃຈດີ ມື້ນີ້ກະມາແລ້ວກະນີ້ແຫຼະ ພີ່ນ້ອງເນາະ ມາເຫັນທາງກະສອບຢູ່ໜ້າບ້ານຂອງທາງນ້ອງສອນ ກໍເລີຍມາຖາມທາງນ້ອງເພິ່ນວ່າມັນຄືອີ່ຫຍັງ. ແທ້ກະມັນເປັນເງິນຫັ້ນແຫຼະ ບັດນີ້ພີ່ນ້ອງເນາະ ຢູ່ທີ່ວ່າເຮົານີ້ຊິເອົາວິທີໃດເນາະ. ທາງນ້ອງເພິ່ນກໍພາກັນໄປຂູດ ໄປເອົາເປືອກມັນນີ້ ເອົາໄປຊົ່ງເປັນກິໂລ ແລ້ວກໍຊິມາຂາຍ. ອັນນີ້ເພິ່ນຊິມາຊື້ເອງບໍ່ ຫຼືວ່າເຈົ້າຊິໄປຂາຍເອງ? ໄປຂາຍລະ. ຮະ? ໄປຂາຍລະ. ໄປຂາຍເອງ. ຢູ່ໃສນີ້ນະ? ໄປຂາຍຢູ່ເຮືອນເຂົາ. ເອົາ ພໍໄດ້ເງິນເຕີມນ້ຳມັນ ພໍໄດ້ຊື້ຢູ່ຊື້ກິນເນາະ ເຕີມບັດເຕີມເງິນ ພີ່ນ້ອງເອີຍເນາະ. ເອົາ ແລ້ວຈັກໜ້ອຍແລ້ວຊິໄປເບິ່ງອັນນ່າທາງເຮືອນນ້ອງອອນກ່ອນ ພີ່ນ້ອງເອີຍ ໄປເບິ່ງ ຍ່າງເບິ່ງ ອັບເດດເບິ່ງທາງຫ້ອງນ້ຳຫ້ອງໃນ. ມື້ວານນີ້ກໍຮຽບຮ້ອຍແລ້ວ ແລ້ວກໍມອບໃຫ້ທາງນ້ອງເພິ່ນບົວລະບັດທຳຄວາມສະອາດ ເປັນຈັ່ງໃດ ແລ້ວເຮົາໄປເບິ່ງນຳກັນວ່ານ້ອງເພິ່ນຊິອັນນີ້ບໍ່ເນາະ ພີ່ນ້ອງເນາະ. ແລ້ວກະງົບທີ່ຍັງເຫຼືອນີ້ກະເບິ່ງກ່ອນເນາະ ພີ່ນ້ອງເນາະ. ຊະລໍເບິ່ງກ່ອນ ພີ່ນ້ອງ ວ່າເຮົາຊິເຮັດແນວໃດຕໍ່ ເພາະວ່າມັນມີຢູ່ສອງທາງນະ ພີ່ນ້ອງ ວ່າຊິເຮັດຫ້ອງຄົວໃຫ້ລາວໂຕນີ້ບໍ່ ຫຼືວ່າຊິເທພື້ນ ເທພື້ນກໍຢ້ານພໍດີກ້ຳກຶ່ງ ຢ້ານຄ່າຊ່າງໃນພີ້ແດ່. ບັດຊິເຮັດໂຕນີ້ນຳອີກ ບາດຫ້ອງຄົວບາດກໍກ້ຳກຶ່ງອີກ ບາດນີ້ ພີ່ນ້ອງເອີຍ ເງິນກໍຊິບໍ່ພໍອີກ ບາດນີ້ກໍເລີຍເບິ່ງກ່ອນເນາະ ພີ່ນ້ອງເນາະ ຊະລໍເບິ່ງກ່ອນ ເພາະວ່າປູນນ້ຳມັນກໍຍັງເຫຼືອຢູ່ເທົ່າໃດແຫຼະ ພີ່ນ້ອງ ດຽວຈັ່ງຍ່າງໄປເບິ່ງນຳກັນ. ເພາະວ່າແຮ່ກັບແຮ່ນີ້ຍັງຫຼາຍ ແຕ່ຊາຍນີ້ກໍຊິເບິດອີກນີ້ນະ ພີ່ນ້ອງ ມະນຸດ ພໍດີກ້ຳກຶ່ງນະພີ່ນ້ອງເນາະ. ດຽວເບິ່ງກ່ອນເນາະພີ່ນ້ອງເນາະ ພູດຄຸຍນຳກັນ. ໂທ້ ໂພດອີ່ຫຼີນີ້ພີ່ນ້ອງເອີຍ ສາມສອບມື້ນີ້. ໄປ ບາດນີ້ພັກຜ່ອນບໍ່? ໄປຂາຍຈັກໂມງເນາະ? 2 ໂມງແຫຼະ. ຮະ? 2 ໂມງ. 2 ໂມງ. ອໍ ຈັກໜ້ອຍກໍໄປເນາະ. ໂດຍ. ພີ່ນ້ອງ ເບິ່ງຢາງບົງເນາະ ຈົນວ່າ ອັນນີ້ ອັນເອື້ອຍເຈົ້າຢູ່ເຮືອນຢູ່ບໍ່? ຈັກລະ ບໍ່ຮູ້. ຕາຍຄັກຊະເນາະ ບໍ່ໄດ້ໄປ. ຢູ່ບໍ່ນໍນີ້? ບໍ່ເປັນຫຍັງເດ້ ນັ້ນຄັນຊິຍ່າງໄປເບິ່ງ. ອັນນີ້ໄປທາງຢູ່ກົກເນາະ. ໂດຍ. ຢູ່ສວນ ໝ່ອງສວນມັນນີ້ບໍ່? ໂດຍ. ອັນນີ້ກົກຢາງບົງປ່າ ອັນນີ້ພີ່ນ້ອງເນາະ. ໂດຍ. ເພາະວ່າ ມັນເກີດເອງມັນເດ້ ເຮົາບໍ່ໄດ້ປູກມັນ. ໂຕເຮົາປູກແພງ ເຂົາຊື້ໂລ 5000. ນີ້ໂລ 1500. ໂລ 1500 ເນາະ ແຕ່ວ່າກໍໄດ້ເປັນເງິນຄືກັນຫັ້ນແຫຼະເນາະ. ໂດຍ. ເອົາມີດເອົາຫຍັງໄປຖາກໃສ່ສຽມເລີຍເນາະ ເຊາະ. ຍັງນ້ຳຫຼາຍ ເຂົາຍັງບໍ່ເອົາ. ມັນແຫ້ງກວ່ານີ້ກ່ອນເນາະ. ນີ້ມັນແຫ້ງແບບນີ້ໝົດ ເຂົາເອົາ. ຕົວນັ້ນແຫ້ງແລ້ວບໍ່? ໂດຍ. ໂອ້ ແມ່ນຫັ້ນແຫຼະຊະເນາະ. ມັນແຫ້ງກ່ອນຈັ່ງເອົາໄປຂາຍພີ່ນ້ອງ. ໄປຊະ ຕາມນັ້ນເດີຊະນ້ອງເດີ. ໂດຍ ໂດຍ. ພັກຜ່ອນເນາະ. ໂດຍ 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 ໄປ. ຫັ້ນແຫຼະພີ່ນ້ອງ ດຽວອ້າຍຍ່າງໄປເບິ່ງທາງອັນເຮືອນເອື້ອຍເຈົ້າກ່ອນ. ເອົາເນາະ ຖືວ່າເປັນອາຊີບເສີມ ອາຊີບຫຼັກພີ່ນ້ອງ ພໍໄດ້ຊື້ຢູ່ຊື້ກິນ ແລ້ວກະເຕີມນ້ຳໝອກນ້ຳມັນເນາະ. ທາງນ້ອງສອນ ໜຸ່ມໂສດເຮົາເນາະ ມື້ວານນີ້ກະໄດ້ສຳພາດ ພູດຄຸຍ ທາງນ້ອງເພິ່ນກະມີຄົນທີ່ຄົບຫາຄຸຍກັນແລ້ວໃນຕອນນີ້ນະພີ່ນ້ອງເນາະ ຢູ່ບ້ານຂອງທາງນ້ອງສົມໃຈ ແຕ່ວ່າເຮົາບໍ່ຮູ້ວ່າເປັນແນວໃດ ທາງນ້ອງເພິ່ນແຈ້ງມາພີ່ນ້ອງເນາະ. ເອົາ ລອງຄົບຫາຄົບຄຸຍກັນເບິ່ງເນາະພີ່ນ້ອງເນາະ. ໄປ ດຽວໄປຕໍ່ກັນຢູ່ເຮືອນນ້ອງອອນກ່ອນພີ່ນ້ອງເອີຍ ເປັນຈັ່ງໃດ ຢູ່ຢູ່ບໍ່ເນາະ. ອັນນີ້ທາງຊາຍ ຈຳນວນທີ່ເຫຼືອກັບແຮ່ເນາະ. ອັນນີ້ດຽວຊິໃຫ້ທາງອັນນ່າ ນ້ອງເພິ່ນມາສ່ວນກອງຕ້ອມຂຶ້ນກ່ອນບາດນີ້ພີ່ນ້ອງເນາະ ວ່າມັນຊິເຫຼືອຫຼາຍສ່ຳໃດ ເຮົາຈັ່ງຊິໄດ້ຮູ້ວ່າ ອັນນີ້ພີ່ນ້ອງເອີຍ ດຽວບອກທາງນ້ອງເພິ່ນກ່ອນເນາະ ທັງແຮ່ທັງຊາຍຕ້ອມກັນໄປຫັ້ນແຫຼະພີ່ນ້ອງເອີຍ. ຟ້າຝົນກະຕົກ ເມື່ອວານນີ້ເປຍກເປຍເນາະ. ເອົາ ອັນນີ້ປົກໄວ້ກ່ອນ ອັນນີ້ເນາະ. ເອົາ ບໍ່ໄດ້ໄປວຽກເນາະມື້ນີ້ເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາເນາະ ດີແລ້ວຊະເນາະ. ເຮົາລະໄປ ແຕ່ວ່າລູກເຮົາເຫັນເຮົາເມື່ອຍແຮງ ເລີຍລູກເຮົາໄປປົບເຮົາເດ້. ເຮົາບໍ່ຮູ້ເລີຍລູກເຮົາໄປຫາໜໍ່ໄມ້ ເມືອແຕ່ຫາໜໍ່ໄມ້ລະ ໄດ້ສອງຖົງໜໍ່ໄມ້. ນ້ອງຄອນບໍ່? ໂດຍ. ໄປຫາໜໍ່ໄມ້ ສອງເອື້ອຍນ້ອງລະ. ແບບວ່າບໍ່ຢາກໃຫ້ແມ່ໄປເຮັດວຽກ ກໍເລີຍປົບໄປຫາໜໍ່ໄມ້. ໂດຍ. ໂອ້ ຫ້ວຍ ຊົມໃຊ້ວິທີນີ້ເລີຍນີ້ເນາະ. ໂດຍ. ຜູ້ເອື້ອຍນັ້ນໄປຂາຍແລ້ວໜໍ່ໄມ້. ໄປຂາຍໜໍ່ໄມ້ບ້ານດົງພຸ້ນບໍ່? ໂດຍ. ໂດຍ ໂດຍ ເອົາ ໂອເຄ ບາດນີ້ໄປ ຍ່າງໄປພຸ້ນກ່ອນ ເລາະເບິ່ງຫ້ອງນ້ຳຫ້ອງໃນກ່ອນ. ວານນີ້ແລ້ວອ້າຍເມືອ ພໍດີນ້ອງເຮົາເອົາມາໝາກເຜັດ 21 ຖົງ 22 ຖົງເດ້ ເຮົາໄປຂາຍ. ໄປຂາຍ ເອົາເນາະ ເປັນຈັ່ງໃດ ໃຊ້ແລ້ວບໍ່? ໃຊ້ແລ້ວເນາະ. ໂດຍ. ເອົາ ດີແລ້ວບາດນີ້ເນາະ ສະດວກສະບາຍຂຶ້ນແລ້ວ. ໂດຍ. ໃຊ້ເປີດເບິ່ງຢູ່ຫະ ເອົາຫຍັງແດ່ ອັນນາໂຕ່ງ ອ່າງນ້ຳອ່າງໃນ ມີແຕ່ອັນ ໃຊ້ກະຖັງລຳເຈົ້າເດ້ຊະ. ຖັງເຮົາເອົາໄວ້ຢູ່ນອກນະ. ໂອ້ ນີ້ໃຫ້ມັນສະອາດສະອ້ານແບບນີ້ແຫຼະເດີ. ໂດຍ. ຕະຫຼອດ. ນ້ຳອາບໃນອາບກໍອາບຢູ່ນີ້ເດີ ເປີດກອກໃສ່. ໂດຍ. ລູກເຮົາວັນໃໝ່ກໍຮູ້ ດີໃຈແຮງ ຫຼິ້ນແຕ່ນີ້ຕະຫຼອດ ອາບນ້ຳກໍຮ້ອງເອື້ອຍ. ຜູ້ນ້ອຍໆ ແມ່ນບໍ່? ໂດຍ. ຜູ້ວັນໃໝ່ນັ້ນເດ້. ມັນເຢັນເດ້. ໂດຍ ເຢັນ. ເຢັນກໍສະອາດຫັ້ນແຫຼະເນາະ ຄັນຊິເວົ້າກັນ. ໂດຍ. ເອົາ ດີແລ້ວ ດີແລ້ວ ບາດນີ້ເນາະ. ເອົາ ປິດກ່ອນບາດນີ້ນະ ທຳຄວາມສະອາດເອົາເນາະ. ໂດຍ. ລັອກໄວ້ ກອກນ້ຳກອກໃນຢູ່ນີ້ແຫຼະເນາະ. ໂດຍ. ລ້າງຖ້ວຍລ້າງບ່ວງ. ໄຫຼລົງໄປໃນນີ້. ໂດຍ. ໄຫຼລົງໄປໃນນີ້ ໃຫ້ມັນເຮັດແປງຄອງ ໃຫ້ມັນອອກໄປພຸ້ນເລີຍໂລດນ້ຳ. ໂດຍ. ນີ້ແຫຼະພີ່ນ້ອງເອີຍ ສະອາດອີ່ດອກເນາະ. ເອົາ ມາເບິ່ງຂ້າງຫຼັງພີ້ ບາດນີ້ກະ ແຕ່ວ່າໂຕນີ້ ອຸເຊງຊິແຈ້ງບອກເພີ່ມເຕີມນຳແດ່ເດີ. ໂດຍ. ນີ້ດິນມັນຍຸບແລ້ວພີ່ນ້ອງເອີຍ. ແບບດິນອ່ອນ. ດິນມັນຍຸບແລ້ວ. ນ້ອງສອນຈັກເອົາຫຍັງໃສ່ອັນນີ້ວານນີ້ພີ່ນ້ອງ ເອົາຈັບແມ່ນີ້ ບອກວ່າຈະເອົາໃສ່ບັດອັນນີ້ ມັນບໍ່ແລ້ວໂຕນີ້ ຕ້ອງຊື້ຕໍ່ຕົງມາໂຕໜຶ່ງ ຕົງມາໃສ່ນີ້ ຊິເອົາທໍ່ຂຶ້ນອີກ ອັນນີ້ເອົາໄວ້ນີ້ກ່ອນກໍໄດ້ເດີ. ໂດຍ. ດຽວອ້າຍຊິເອົາຊື້ຂໍ້ຕົງມາປ່ຽນໃຫ້ໃໝ່ກໍໄດ້ ອັນນີ້ສ່ຳນີ້ກ່ອນ ປ່ອຍໄວ້ນີ້ກ່ອນ ເອົາສ່ວນນັ້ນແຫຼະມາຖົມເດີນ້ອງເດີ. ໂດຍ. ດິນມັນຍຸບເລີຍ ຖ້ວນມາຖົມ ແລ້ວກະເຮັດຄອງນ້ຳລົງໄປພຸ້ນເນາະ. ໂດຍ. ອັນນີ້ເອົາດິນໂຕນີ້ແຫຼະ ອັນຊຸດລົງນີ້. ໂດຍ. ເດ້. ຕອນແລງນະເຮັດ. ເອີ ຄ່ອຍເຮັດໄປ ປັບປຸງໄປຫັ້ນແຫຼະ ເພາະວ່າເຮົາຕ້ອງເຮັດເອງເດ້ບາດນີ້ເນາະ. ໂດຍ. ແລ້ວກະທໍ່ໂຕນີ້ດຽວຊິຊື້ທໍ່ງໍມາໃສ່ໃໝ່ເນາະ. ໂດຍ. ໄປ ນັ້ນແຫຼະພີ່ນ້ອງ ດີແລ້ວ ມີຫ້ອງນ້ຳຫ້ອງໃນໃສ່ແລ້ວ ແລ້ວຄ່ອຍປັບເອົາ ເປັນເສດໄມ້ພວກນີ້ກໍເອົາເກັບລຽງໆໄວ້ກ່ອນເດີນ້ອງເດີ. ໂດຍ. ເກັບລຽງໄວ້ເປັນລະບຽບຮຽບຮ້ອຍ ແລ້ວກໍບາງເທື່ອບາງທີ ເຮົາ ບາງເທື່ອມີງານຕໍ່ໄປກໍອາດຈະໄດ້ໃຊ້ໂຕນີ້ເນາະ. ໂດຍ. ເພາະວ່າຕອນນີ້ງົບນຳບໍ່ຊຽງນີ້ກໍມີຢູ່ 5 ລ້ານກີບ. ໂດຍ. 5 ລ້ານກີບ ເພາະວ່າຈັກຊິຈັ່ງໃດຕໍ່ນະພີ່ນ້ອງ ຄືເຮົາພູດຄຸຍນຳກັນກີ້ນີ້ແຫຼະ ວ່າຊິເຮັດຫ້ອງຄົວໃຫ້ລາວບໍ່ພີ່ນ້ອງ. ຄັນຫ້ອງຄົວມັນກໍຕ້ອງມີງົບມາເພີ່ມອີກບາດນີ້ ຫ້ອງຄົວກໍຕ້ອງຕໍ່ກະເທີບມານີ້ສາມເສົາ ສາມເສົາ ແລ້ວກະຫຼັງຄາເນາະ ຫຼືວ່າຊິເທພື້ນ ເທພື້ນກະຊື້ປູນມາປະມານຈັກ ປູນເຮົາເຫຼືອສີ່ສອບບໍ່ຢູ່ໃນຫັ້ນ? ໂດຍ ສີ່ສອບ. ເຫຼືອສີ່ສອບ ປູນກະຄັນວ່າເທພື້ນໃຕ້ຕາລ່າງເຮືອນລາວກະຊິໄລ່ລຽງໆເບິ່ງກະຊິປະມານຈັກຫ້ອງລະສາມເນາະ ເອົາມາເພີ່ມອີກຈັກ 15 ສອບພີ່ນ້ອງ 15 ສອບກະ ແຕ່ວ່າຄ່າສ້າງນີ້ເຮົາບໍ່ຮູ້ວ່າເພິ່ນຊິເອົາເທົ່າໃດນີ້ ຄ່າສ້າງນີ້ ເຕັມທີ່ກະ 2-3 ລ້ານພຸ້ນບໍ່ຈັກພີ່ນ້ອງເນາະ ກັບຊາຍເຮົາກະຍັງບໍ່ຫຼາຍນະພີ່ນ້ອງ ມັນກະຍັງກ້ຳກຶ່ງເນາະ. ອ່ະ ມາພີ້ກ່ອນລະ ມີແຕ່ອັນນ່າ ຊາຍ ສ່ວນໄວ້ເດີ. ໂດຍ. ເອົາມາພີ້ກ່ອນກໍໄດ້ ອັນນ່າ ສ່ວນກອງເຂົ້າມາໝ່ອງແຮ່ເພິ່ນເດີ. ໂດຍ. ຕ້ອມເຂົ້າມາໃຫ້ມັນ ບໍ່ໃຫ້ມັນເຈືອຈາຍແບບນັ້ນ. ໂດຍ. ຕ້ອມເຂົ້າມາຫຼາຍໆ ເພາະວ່າມັນເຈີນວ່າຊັ້ນນະ ເຮົາບໍ່ຮູ້ວ່າຊາຍໜ້ອຍຫຼືຫຼາຍນະ. ໂດຍ. ທ່ອນໆເຂົ້າມາຫຼາຍໆໂລດ. ແບບຝົນຕົກປຽກໝົດ. ແລ້ວພີ່ນ້ອງ ຮຽບຮ້ອຍແລ້ວບາດນີ້. ໂດຍ. ວ່າຊິທາສີບໍ່ ຫຼືວ່າສີກໍເອົາໄວ້ກ່ອນຫັ້ນແຫຼະພີ່ນ້ອງເນາະ. ຄັນວ່າທາສີມັນກໍໄດ້ຢູ່ ແຕ່ວ່າເຮົາຢາກເອົາເງິນໄວ້ເຮັດໂຕອື່ນກ່ອນ. ອັນນີ້ກໍ ຄັນວ່າທານີ້ກໍງາມຢູ່. ນີ້ແຫຼະ ຄັນວ່ານັ້ນກໍຍັງບໍ່ໄດ້ເທພື້ນໃຫ້ລາວຈັກ 10 ເຊັນ ຫຼືວ່ານີ້ແຫຼະພີ່ນ້ອງ ຫຼືວ່າຊິຕໍ່ໂຕນີ້ບໍ່. ຄັນຕໍ່ໂຕນີ້ກໍຫ້ອງຄົວລາວກໍໄດ້ ແລ້ວກໍຊິຈຸໄຟຈຸຫຍັງເຮັດຢູ່ເຮັດກິນຢູ່ນີ້ເລີຍ. ໂດຍ. ອ່ະ ຫັ້ນແຫຼະເນາະ ດີແລ້ວ ໂດຍ ດີແລ້ວ. ດູແລເອົາ ບາດນີ້ມີຫ້ອງນ້ຳຫ້ອງໃນໃຊ້ແລ້ວ ຍິນດີນຳ. ໂດຍ. ເອົາລະ ພີ່ນ້ອງ ເພິ່ນກໍໃຊ້ເວລາປະມານບໍ່ກີ່ມື້ເອງ ທາງຊ່າງເຮົາກໍຮຽບຮ້ອຍແລ້ວເນາະ. ໂດຍ. ເຮົາໄວ້ບໍ່ພໍຊ້ຳ. ຮະ? ນີ້ເຮົາຢາກຕອກໄດ້ເຮືອນເດ້ ບໍ່ພໍ. ກາງຄືນລູກເຮົາຢ້ານໃສ່ຜ້າຫົ່ມ. ຫາແນວອັນນັ້ນແລ້ວໄປຕອກເອົາເນາະ. ໂດຍ. ຕໍ່ເຕີມແລ້ວມັນບໍ່ມີ. ຫັ້ນລະ ມີແຕ່ເຈົ້າຊວນຊາຍຫັ້ນລະເຂົ້າມາເດີ. ໂດຍ. ເອົາດູແລຊາຍຫຍັງໄວ້ກ່ອນ. ໂດຍ. ເນາະ ວ່າກັນພີ່ນ້ອງເອີຍ. ດີແລ້ວເນາະ ເຮົາຊິເຮັດໃຫ້ມັນດີ. ເອີ ສ່ວນຫັ້ນແຫຼະ ຄ່ອຍເຮັດຂຶ້ນມາ ຖ້ອມ ໂດຍ ແຮ່ກໍຄືກັນ ຕ້ອມໆຂຶ້ນໄປເນາະ. ເຮົາຢາກຮູ້ ໂດຍ ວ່າຊາຍມັນໜ້ອຍຫຼືມັນຫຼາຍນະ. ນັ້ນແຫຼະພີ່ນ້ອງເອີຍ ກ່ອນເດີ. ຂອບບຸນຂອບຄຸນ ໂດຍ ອ້າຍຫຼາຍໆເດີ ຊິຊ່ອຍ ແລ້ວຫ້ອງນ້ຳ ແລະ ທັງຂອບຄຸນຂອບບຸນທັງແມ່ແກ້ວ ແລະ ທັງເອື້ອຍເຈນ ທັງແມ່ເລັກ ແລະ ທັງແມ່ແອນເດີ ແລ້ວລະເດີ ຫ້ອງນ້ຳເຮົາດີໃຈແຮງ. ຂອບຄຸນຂອບບຸນຫຼາຍໆ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ຄ້ຳໃຫ້ຄູນ ຂໍໃຫ້ໝັ້ນ ໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດແມ່ທີ່ຊັບຊ່ອຍສົມທົບຫ້ອງນ້ຳເດີ ແລ້ວລະເດີ ສາທຸ ແລະ ທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ທັງໝົດຄອບຄົວອ້າຍເດີ ສາທຸ. ໂດຍ ໂດຍ ໂອເຄ ດຽວຈັ່ງວ່າກັນຫັ້ນແຫຼະ ສະບາຍດີເດີ ໂດຍ ມີແຕ່ອັນນັ້ນຖົມເທົ່ານັ້ນແຫຼະເດີ ໂດຍ ອັນເປັນໄມ້ເປັນຕອກລຳລຽງເນາະ ກັບແຮ່ຊາຍຫັ້ນແຫຼະ ໃຫ້ມັນອັນນີ້ກ່ອນພີ່ນ້ອງເອີຍ ຈັດແຈງເປັນລະບຽບຮຽບຮ້ອຍເນາະ. ເອົາ ພີ່ນ້ອງເນາະ ມາຕໍ່ກັນ ຫຼັງຈາກມາແຕ່ເຮືອນຂອງທາງນ້ອງອອນ ໂອ້ ໜໍ່ໄມ້ເນາະ ໂພດດີໆ ນີ້ມີແຕ່ຍອດງາມໆ ທາງນ້ອງນາງ ສະບາຍດີລະ? ສະບາຍດີ ເນາະ ເອົາ ເບິດສູ່ຜູ້ສູ່ຄົນເດີ ເອົາ ສະບາຍດີເນາະ. ຊິໄປຂາຍຢູ່ໃສເກາະ? ຢູ່ບ້ານດົງ ຢູ່ບ້ານດົງ. ໂດຍ ຖົງຢູ່ໃດຊຸມເຈົ້າຂາຍ? ຖົງ 15 ຖົງ 15,000. ໂດຍ ເອົາ ມີແຕ່ວ່າອັນດຽວບໍ່ຊຽງຊິຊ່ອຍ ແຕ່ວ່າ ໂອ້ ຄັນວ່າຊ່ອຍເບິດນີ້ກໍໜັກຢູ່ເດ້ພີ່ນ້ອງເອີຍເນາະ ກຳໜຶ່ງມາເອົາຊິກິນນີ້ໄດ໋. ເອົາ ມີແຕ່ວ່າບໍ່ຊຽງຊິຊ່ອຍຄົນລະຖົງສອງຖົງເດີ. ໂດຍ ພີ່ເຂົ້າມາໃຕ້ຕາລ່າງເຮືອນນ້ອງສອນພີ້ກໍໄດ້. ເອົາວາງນີ້ກ່ອນກໍໄດ້. ມັນແດດເດ້ພີ່ນ້ອງ ມີໝາກອຶນຳອັນນີ້ເນາະ. ໂດຍໆ ເອົາວາງກ່ອນກໍໄດ້ລະ. ໂອເຄ ເອົາ ເບິ່ງກ່ອນ ອັນນ້ອງສອນເອົາບໍ່ເນາະ? ສອນ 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 ເອົາບໍ່ໜໍ່ໄມ້ນີ້? ຮະ? ນັ້ນ ມີແຕ່ບໍ່ຢາກເອົາແລ້ວໝົດ. ອັນ ມາຈັບກ້ອງໃຫ້ອ້າຍແດ່ສະຫຼະແປັບໜຶ່ງ. ອັນນັ້ນ ໂອເຄ ມາຈັບເບິ່ງນີ້ແຫຼະເດີ. ຖົງ 15,000. ໃຊ້ຂອງເຈົ້າເດ້ ເອົາມາເບິ່ງຢູ່ຫະ. ມີ ຂອງເຈົ້າມີຈັກຖົງ? ສີ່ ມີສີ່ຖົງເນາະ. ໂດຍ ໂອ້ ມັນຍັງເຫັດຫຍັງອັນນີ້? ເຫັດຂາວບໍ່ອັນນີ້? ໂດຍ ໂອ້ ເນາະ ແກງໃສ່ໜໍ່ໄມ້ພີ່ນ້ອງເອີຍ. ເອົາ ອັນນີ້ກໍຂອງເຈົ້າອັນນີ້ເນາະ. ໂອ້ ໂດຍໆ ເອົາ ເປັນຈັ່ງໃດຊະພີ່ນ້ອງ? ເອົາແບບງ່າຍໆຊະ ອັນນ່າ ດຽວຊິ ບໍ່ຊຽງຊິຊ່ອຍຄົນລະສອງຖົງເດີ. ໂດຍ ຄົນລະສອງຖົງພີ່ນ້ອງ. ອັນນີ້ກະຂອງເຈົ້າເນາະ ສອງຖົງ. ນ້ອງຊື່ແນວໃດກໍລູກ? ຊື່ວາດ. ຢູ່ນີ້ບໍ່ເຮືອນເຈົ້ານະ? ໂດຍ. ໄປຫາແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ. ໂອ້ ດີໆ ນີ້ໜໍ່ໄມ້ລາວນີ້ເນາະ ຍັງງາມໆ. ເອົາ ນີ້ກໍຂາວພີ່ນ້ອງເອີຍ. ເອົາ ຕົວນີ້ກໍໄດ້ ໄດ້ສອງກັນພໍດີແລ້ວ. ອັນນີ້ຂອງເຈົ້າ ຄັນວ່າເອົາເບິດລະວ່າ ຊ່ອຍຄົນໃດຄົນໜຶ່ງເບິດລະບັດ ອັນຊິບໍ່ໄດ້ໄປນຳກັນເດ້ເນາະ. ພໍດີແລ້ວ ເອົາອັນນີ້ທາງນ້ອງນາງ ນ້ອງນາງມີຢູ່ຫ້າຖົງເນາະ. ແລະນີ້ພີ່ນ້ອງ ເພິ່ນວ່າໜໍ່ໄມ້ແລ້ວນີ້ເນາະ. ນ້ອງນາງກໍສຸ ເອົາສອງຖົງກໍໄດ້. ບັດນີ້ທາງອັນຂອງເຈົ້າເລີຍຊະ ເອົາມາສອງຖົງກໍໄດ້. ຖົງໃດກໍໄດ້. ເອົາ ຕົວໄຫນ? ເອົາມາເບິ່ງກໍໄດ້ ຖົງໃດກໍໄດ້. ໂຕ ອັນນີ້ໜໍ່ໄມ້ ໜໍ່ໄມ້ຫຍັງນີ້? ໜໍ່ໄມ້ບົງບໍ່ນີ້ນະ? ເອົາຕົວນີ້ນຳເນາະ. ໂອເຄ ເອົາ ພີ່ນ້ອງເອີຍ ກະ 30 60 60 ພໍດີເປັນ 120,000 ເນາະ. ທັງເບິດ 120,000 ພີ່ນ້ອງເອີຍ ແມ່ນບໍ່ລະ? ເອົາ ເບິ່ງກ່ອນເດີ ບໍ່ຊຽງ ອັນ ເອົາເງິນໃຫ້ທາງນ້ອງໆເພິ່ນກ່ອນ. ຊ່ອຍກັນພີ່ນ້ອງເອີຍ. ເອີຍເນາະ ມີເງິນຈ່າຍບໍ່ເນາະນີ້? ຢ້ານບໍ່ມີເງິນຈ່າຍຢູ່ເດີພີ່ນ້ອງ ບໍ່ໄດ້ ອັນນ່າ ກົດເງິນອອກມາຊ້ຳອັນນີ້ເນາະ. ຮ້ອນເອົ້າແທ້ນີ້ພີ່ນ້ອງເອີຍ. ອ້າວເນາະ ແມ່ນແລ້ວນີ້ພີ່ນ້ອງ ຢາກຊ່ອຍນ້ອງເພິ່ນ ແຕ່ວ່າບັດເງິນບໍ່ພໍຊ້ຳ ບາດເຮັດແນວໃດນີ້? ອັນດຽວຊຸມເຈົ້າແບ່ງກັນເດີ ເອົາໄປຫານກັນເດີ. ເອົາລະ ອັນນີ້ 120,000 ເນາະ. ໂອ້ຍ ຊາວ ໄປ ບໍ່ມີຊ້ຳ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ຍ ຊິບໍ່ໄດ້ຢືມເງິນນ້ອງສອນກ່ອນບໍ່ນີ້? ສອນ ສອນ ມີວ່າຢືມແດ່ 10,000. ຮະ? ບໍ່ມີເງິນເລີຍບໍ່? ຖ້າເຮັດແນວໃດຊະ ເງິນບໍ່ພໍຊ້ຳ ສອງ ສາມ ສີ່ 80 10,000 ຂາດອີກ 10,000 ຂາດອີກ 10,000 ເດີຫຼ້າເດີ. ອັນນ່າ ເຮັດແນວໃດເນາະ? ດຽວອ້າຍຊິມາໃຫ້ອີກເທື່ອໜຶ່ງກໍໄດ້ ຝາກດຽວອ້າຍເຂົ້າມາອີກເທື່ອໜຶ່ງເດີ. ໂດຍ ອັນນີ້ກໍ 11,000 ພີ່ນ້ອງ ຍັງຂາດຢູ່ 9,000 ຄັນຊິເວົ້າຂາດ 9,000 ກີບ ແຕ່ວ່າດຽວເຂົ້າມາພຸ້ນແລ້ວ ດຽວຊິມາໃຫ້ທາງນ້ອງເພິ່ນອີກເທື່ອໜຶ່ງ. ຈັ່ງໃດພີ່ນ້ອງ ເອົາ ດຽວມາໃຫ້ເຈົ້າກໍໄດ້ເດີ. ດຽວບໍ່ເຊັງຊິມາໃຫ້ເຈົ້າກໍໄດ້. ເບິດເງິນບໍ່ພໍຊ້ຳເວີຍ ໂທດ. ເຮົາຢາກຊ່ອຍຢູ່ ອັນນ່າ ເຮົາບໍ່ໄດ້ກົດເງິນມານະ ບໍ່ໄດ້ຕົວະອັນນີ້ນະ. ປົກກະຕິເຮົາຊິຊ່ອຍອັນນີ້ຢູ່. ອັນນີ້ກໍຕິດໜີ້ເພິ່ນ 9,000 ພີ່ນ້ອງ. ໂອ້ຍ ເຮັດແນວໃດ ເຫື່ອໄຫຼເລີຍຂ້ອຍບາດນີ້ ຮ້ອນຍ່ອຍເລີຍ. ດຽວຊິເອົາມາໃຫ້ອີກເທື່ອໜຶ່ງເດີ ອັນຍອດທີ່ເຫຼືອເດີ. ລະພໍດີລະ ໄປພາກັນເລາະຂາຍໄປນຳກັນຫຼາຍຄົນເນາະ. ໄວ້ຮອບໜ້າເດີ ດຽວຊິຊ່ອຍ. ໃຈຫຼາຍໆເດີ. ໂດຍ ເອົາ ໂອເຄມາ. ໂອ້ຍ ໂທດຫຼາຍໆ ພີ່ນ້ອງເອີຍ. ມັນເຄາະຄ້ອນພີ່ນ້ອງເອີຍ ຄັນຊິເວົ້າກັນເນາະ. ຄັນຊິບໍ່ເອົາ ຄັນດູວ່າຊິໃຫ້ທາງນ້ອງເພິ່ນຄືນກະມັນອັນນີ້ແຫຼະພີ່ນ້ອງ. ມີແຕ່ວ່າພໍ່ເຊີງມາເຮັດວຽກຢູ່ນີ້ແລ້ວ ເລີຍຊິເອົາມາໃຫ້ທາງເພິ່ນຢູ່ນີ້ພີ່ນ້ອງເອີຍເນາະ. ເບິ່ງກ່ອນ ທາງໜຸ່ມໂສດເຮົາບໍ່ເອົາບໍ່? ສອນບໍ່ເອົາບໍ່ໜໍ່ໄມ້ນະ? ເອົາ ເອົາ. ຮະ? ເອົາ. ບໍ່ເອົາບໍ່ໜໍ່ໄມ້ນະ? ເອົາ ອ້າຍຊື້ຫຼາຍຖົງແລ້ວ ເອົາໄວ້ຈັກຊອງເນາະ. ເອົາໄວ້ໃຫ້ຕົ້ມໃຫ້ອັນນີ້ເລີຍ. ຮ້ອນຫັ້ນແຫຼະ ຍັງວ່າຮ້ອນແຮງ. ເງິນບໍ່ພໍ ເງິນ 9,000 ຂາດ 9,000. ແລ້ວ ດຽວອ້າຍຊິເອົາໄວ້ໃຫ້ສອງຖົງເດີ ແລ້ວຕົ້ມເດີ. ມີເງິນ. ຮະ? ມີເງິນ. ບໍ່ແມ່ນ ອ້າຍຊື້ຮຽບຮ້ອຍໄດ້ໃດ. ຍັງ. ຮະ? ຍັງແຕ່ແສນໜຶ່ງ ແຕ່ແສນ. ຢ່າລອກ ບໍ່ຍາກ ອ້າຍເຄຍກັບເຂົາເຈົ້າແລ້ວ. ມີແຕ່ວ່າຊິເອົາໜໍ່ໄມ້ໃຫ້ຈັກສອງຖົງເດີ. ຢ່າແລ້ວ. ຮະ? ຢ່າແລ້ວ. ຊິເອົາບໍ່? ຄືບໍ່ເອົາແທ້ນີ້? ຢ່າແລ້ວ. ບໍ່ເອົາບໍ່? ກິນໂລດ. ເອົາຊະ ຍັງວ່າກະຈະພໍຮ້ອນຊັບ. ເອົາ ອ້າຍໄປກ່ອນເດີ ຊະເດີ. ໂດຍ ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ມາຕົ້ມ. ຄັນວ່າເດີນທາງເມືອບ້ານກະຊິອັນນີ້ຢູ່ພີ່ນ້ອງເອີຍ ແຕ່ວ່າຍັງອີກຢູ່ເນາະ ເພາະວ່າອັນນີ້ໄປແບ່ງກັນກິນຫັ້ນແຫຼະພີ່ນ້ອງ. ໜໍ່ໄມ້ມັນຫຼາຍຊ່ວງນີ້ກະ ນີ້ກໍຢາກຊ່ອຍເພິ່ນ ຊ່ອຍບັດເງິນບໍ່ພໍຊ້ຳພີ່ນ້ອງເອີຍ. ໂອ້ຍ ສາດ ເຄາະຂອດດີໆ. ເອົາ ລະມາຮອບໜ້າພຸ້ນລະ ຈັ່ງຊິເອົາເງິນມາໃຫ້ເຂົາເຈົ້າເນາະ. ມັນບໍ່ໄດ້ອັນນີ້ແນ່ພີ່ນ້ອງ ເຄາະເບິດເລີຍນີ້. ນີ້ກໍຢູ່ແບັງ 500 ກີບ ແບັງ 500 ກີບ ແລ້ວກໍນີ້ກໍມີແຕ່ເອກະສານ ອັນນີ້ພີ່ນ້ອງ ເອກະສານລົດ. ໂອ້ຍເນາະ ພີ່ນ້ອງເອີຍ ເຮັດໄດ້ຊະເນາະ. ມີແຕ່ວ່າຄລິບນີ້ກໍຂໍລ່ຳລາເດີ ວັນນີ້ພີ່ນ້ອງເນາະ ພົບເຈີກັນໃນຄລິບໜ້າເນາະ. ພໍໄດ້ເດີນທາງລົງໄປເຂດໜອງອ້ອຍພຸ້ນລະ ບາດນີ້ພີ່ນ້ອງເນາະ ພົບເຈີກັນເນາະ. ມີທາງນ້ອງເພິ່ນກໍມີຂ່າວດີ ທາງເອື້ອຍໃຈດີເພິ່ນຝາກເງິນມາສົມທົບຄ່າຮັກສາປິ່ນປົວເນາະ ພີ່ນ້ອງເນາະ. ດຽວພູດດຽວຄຸຍນຳກັນ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.